ເປັນຈັ່ງໃດ? ຢ່າໄປປີນຂຶ້ນບັນໄດເດ້ນີ້ ບໍ່ມີໃຜຄຶງໄດ້ນີ້. ຫັ້ນ ເຫັນບໍ່? ລຸງເວົ້າແລ້ວ. ອ້າຍຖາມແດ່ ເຈົ້າຫ້າມຕົວະເດີ. ມີບັນຫາຫຍັງກັນຢູ່ບໍ່ຊ່ວງນີ້? ບໍ່ໄດ້ມີຫຍັງກັນບໍ່? ໂດຍ. ບໍ່ໄດ້ຜິດບໍ່ໄດ້ຖຽງກັນເນາະ? ໂດຍ. ຫຼືວ່າໃນກໍລະນີແບບວ່າເຈົ້າບໍ່ຢູ່ເຮືອນໄດ້ຊະ ລູກເຈົ້າຢູ່ເທື່ອມັນຫຼິ້ນໄຟຫຼິ້ນຫຍັງ ເຈົ້າເອົາໂຕນີ້ລົງໂລດເດີ. ໂດຍ. ນີ້ສະວິດໂຕດຳນີ້ ນີ້ແບບນີ້ ໂດຍ ເຮັດ ແລ້ວກໍຢູ່ໃນເຮືອນຫຼອກໜຶ່ງ ໃສ ໂອ້ ເອົາ ຟ້າຝົນນີ້ເນາະ ຕົກລົງມາ ຕົກລົງມາເບິດມື້ ປູ້ ຫົດແລ້ວນີ້. ຫາກະໄດ້ບໍ່ພໍຮອດ 20 ນາທີ ພີ່ນ້ອງ ຢຸດເອົາອີກແລ້ວ ຕົກລົງມາອີກແລ້ວ. ທາງນ້ອງສອນຫາກະຕັດຫຍ້າແລ້ວ ແລ້ວກະກຳລັງແຍກຍ້າຍພາກັນເມືອ ພີ່ນ້ອງ ກະເລີຍກັບເຂົ້າມານຳກັນພີ້ອີກ ພີ່ນ້ອງເນາະ. ນ້ອງພະລັກນ້ອຍເຮົາ ເອົາເນາະ ເຂົ້າມາພີ້ກ່ອນ ພີ່ນ້ອງ ແລ້ວກະຈັ່ງຊິພ່ວງໄປເບິ່ງຄວາມສຳເລັດນຳກັນ ສຳລັບທາງເດີ່ນໄຟບ້ານຂອງທາງນ້ອງອອນເນາະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ເພີ່ມເຕີມແດ່ກະນີ້ແຫຼະ ພີ່ນ້ອງເນາະ ຫຼາຍຄູ່ຫຼາຍຄົນ ພີ່ນ້ອງ FC ເຮົາກະອາດຈະລໍລຸ້ນລໍຊົມ ແລ້ວກະລໍເບິ່ງເນາະ ເພາະວ່າກະດ້ວຍຄວາມຂ້ອງໃຈນະ ພີ່ນ້ອງ ວ່າເປັນຫຍັງເນາະ ອາເຈືອງຈຶ່ງ ເວລາບ່າວຊຽງມາຫານີ້ຈັ່ງບໍ່ຄ່ອຍຢູ່ ແລ້ວກະແບບເໝືອນຫຼົບໜ້າຕະຫຼອດນະ ພີ່ນ້ອງເນາະ. ອັນນີ້ກະບໍ່ຮູ້ສາເຫດຄືກັນແຫຼະ ພີ່ນ້ອງ ຫຼືວ່ານ້ອງເພິ່ນອາດຈະມີວຽກໄປແບບມີແຕ່ວຽກດ່ວນບໍ່ ຫຼືວ່າຈັ່ງໃດກໍບໍ່ຮູ້ນຳ ອັນນີ້ພີ່ນ້ອງເນາະ. ແຕ່ວ່ານີ້ແຫຼະພີ່ນ້ອງເອີຍ ຖ້າເປັນໄປໄດ້ກໍວ່າຊິຖາມທາງນ້ອງເພິ່ນກ່ອນເນາະ ແຕ່ວ່າເບິ່ງແລ້ວນີ້ ຢ້ານບໍ່ຢູ່ຄືເກົ່າແຫຼະພີ່ນ້ອງເອີຍ. ຍັງບໍ່ທັນໄດ້ມາແຕ່ວຽກບໍ່ຈັກ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ເອົາ ກະບໍ່ມີຫຍັງຫຼອກພີ່ນ້ອງ ກໍມີແຕ່ວ່າມາພູດມາຄຸຍ ແລ້ວກະຖາມນຳກັນເນາະ ວ່າສາເຫດນີ້ມັນເປັນແບບໃດ ມາຈັ່ງໃດ. ຖ້າວ່າເຮົາຮູ້ສາເຫດແລ້ວວ່ານ້ອງເພິ່ນໄປຫັ້ນໄປນີ້ ຫຼືວ່າກ່ຽວກັບອັນນີ້ ເຮົາກໍຊິໄດ້ສະບາຍໃຈເນາະ ພີ່ນ້ອງເນາະ. ອັນນີ້ກະ ເພາະວ່າຫຼາຍຄູ່ຫຼາຍຄົນຕອນນີ້ກໍຈ້ອງຄືກ່ຽວກັບຢ້ານແນວບໍ່ດີບໍ່ງາມຫັ້ນນະ ພີ່ນ້ອງ ແບບວ່າເລີ່ມອອກລາຍ ເລີ່ມອອກໜວດອອກຄາງ ປະມານນີ້ແຫຼະ ພີ່ນ້ອງເນາະ. ໄປພຸ້ນລະພີ່ນ້ອງ ໄປພູດຄຸຍນຳກັນຈັກເລັກຈັກນ້ອຍ ແລ້ວກໍຈັ່ງໄປພ່ວງເບິ່ງອັນນ່າ ເຮືອນຂອງທາງນ້ອງອອນເນາະ ພີ່ນ້ອງເນາະ. ເອົາ ເປັນຈັ່ງໃດເດ້ເນາະ? ຮະ ເປັນຈັ່ງໃດເດີ? ເອົ້າ ຢູ່ລຸ່ມຄົນດຽວ. ພໍຄືກ້າແທ້ນີ້ ບໍ່ ໂອ້ ຄືກ້າລົງມາຄົນດຽວອັນນີ້ ບໍ່ ຮະ ນັ່ງຊົມວິວແບບພະເອກເລີຍພີ່ນ້ອງເບິ່ງ ຄັກອີ່ຫຼີນີ້ ບໍ່ ເນາະ ນະເບິ່ງ ນ້ອງໄຫ້ແຫຼະ. ເປັນຈັ່ງໃດຫັ້ນນະ? ນີ້ແຫຼະພີ່ນ້ອງເອີຍ ລູກນ້ອຍເນາະ ບໍ່ຕິແຫຼະ ຝົນມາອີກແຫຼະ. ຮະ ເປັນຈັ່ງໃດ? ຢ່າໄປປີນຂຶ້ນບັນໄດເດ້ນີ້ ບໍ່ມີໃຜຄຶງໄດ້ນີ້ ນັ່ງໄດ້ແຕ່ຂັ້ນແລກຫັ້ນແຫຼະ. ຝົນມາແລ້ວ ເນາະ ເບິ່ງນີ້ຈະແນວໃດພີ່ນ້ອງເອີຍ ເບິ່ງກ່ອນ. ຝົນ ຝົນມາອີກແລ້ວອັນນີ້ເນາະ. ໂອ້ຍ ຝົນແຮງ ຝົນແຮງ ຝົນແຮງ. ໃສຄືນັ່ງຢູ່ຄົນດຽວອັນນີ້? ບໍ່ ນ້ອງຮັງ ນ້ອງຮັງກໍລົງມາບໍ່? ຫັ້ນ ເຫັນບໍ່? ລຸງເວົ້າແລ້ວ ຫງາຍທ້ອງຈັກໜ່ອຍຮະ ບອກແລ້ວ. ເອີຍ ລົງລຸ່ມພຸ້ນ ຍ່າງໄດ້ໃກ້ພຸ້ນໄປ ໃກ້ກິນເຂົ້າແລ້ວຫັ້ນ. ເນາະ ເອົາ ອັນນ່າ ໄຟຟ້າລັບພີ່ນ້ອງ ສັນຍານໂທລະສັບກະຈັກແນວໃດ. ອັນໃສອັນນ່າ ເຈືອງເດ້ຫະ? ຍັງບໍ່ໄດ້ເມືອເລີຍ ແຕ່ຕອນເຊົ້າ. ອໍ ໄປແຕ່ເຊົ້າກໍຍັງບໍ່ໄດ້ເມືອເລີຍ. ໂດຍ. ໂອ້ ເຂົ້າກໍບໍ່ໄດ້ກິນ. ບໍ່ໄດ້ມາກິນເຂົ້າກິນນ້ຳພີ້ບໍ່ນະ? ໂດຍ ບໍ່. ອ້າວ ອັນນີ້ພີ່ນ້ອງອຳເພີ ໄຕ່ຂຶ້ນມາເທິງພີ້ເດ້ ນ້ອງຮັງນີ້ ລູກເຈົ້ານີ້. ໂອ້ໂທ້ ມາ ມາ ໄປຂຶ້ນເທິງໄປ. ເອົາ ຂຶ້ນເທິງພຸ້ນແຫຼະ. ເອົາ ໄປ. ໂອ້ຍ ຂ້ອຍນຶກວ່າບໍ່ຊ່າງມານຳ ອັນນີ້ຂ້ອຍ ເອົາ ປິດກ່ອນ. ເອົາ ສ່ອງເບິ່ງກ່ອນ ຍັງບໍ່ທັນໄດ້ມາຢູ່ເນາະ. ໂດຍ. ວ່າຊິມາຖາມລາວຫັ້ນແຫຼະວ່າ ມັນກະຕ່າງຄົນຕ່າງເພິ່ນກໍຢາກຮ່ວມຮູ້ວ່າລາວໄປເຮັດງານແທ້ບໍ່ ຫຼືວ່າແບບໃດນະ ດຽວນີ້ນະ ຖາມ. ຮະ? ລາວບອກຕອນເຊົ້າລາວຢາກເຮັດ. ລາວບອກວ່າຕອນເຊົ້ານັ້ນບໍ່ຢາກເຮັດ. ລາວຢາກເຮັດ ຢາກເຮັດ ແລ້ວນີ້ລາວໄປ ລາວບອກວ່າເຮົາໄປອັນນັ້ນກ່ອນ. ວ່າຄັນໄປວຽກໄປງານນັ້ນກໍບໍ່ຕິດອກ ແຕ່ວ່າໃຫ້ບອກນະ ແຕ່ວ່າວຽກອັນຕັດຫຍ້ານັ້ນ ອັນທາງນ້ອງສອນໄປຕັດໃຫ້ອ້າຍຮຽບຮ້ອຍແລ້ວ ບໍ່ຍາກດອກ. ແຕ່ອ້າຍຢາກຮູ້ວ່າລາວໄປເປັນແບບໃດ ຄືບອກຢູ່ນະ ຄືຫຼົບໄປຫັ້ນນະ. ໄປຮັບຈ້າງບໍ່ ຄືໄປແທ້ນະ? ໄປນັ່ງວິນກໍຄືບໍ່ໄດ້ມີ ຂີ່ມ້າກໍບໍ່ໄດ້ມີໃຜໃດ. ໂອ້ໂຫ ແລ້ວລາວບອກເຮົາ ເຮົາໄປ ໄປວິນມໍເຕີໄຊ. ຄັນວິນມໍເຕີໄຊນີ້ກະຢູ່ໝ່ອງສາລານີ້ກໍບໍ່ໄດ້ມີຄົນໃນສະໝໍ້ຢູ່. ເຮົາໄປໃສ? ເອົາແລ້ວເຈົ້າ ບາດນີ້ຜົວນີ້ໄປໃສບໍ່ມັກບອກຊ້ຳເນາະ ດຽວນີ້ນີ້. ໂອ້ໂຫ ເຈື່ອງນີ້ ເອົາ ກະມີແຕ່ວ່າ ຄັນວ່ານັ້ນກະ ດຽວອ້າຍຊິມາຫາໃໝ່ເດີ. ຄັນລາວມາກະບອກລາວຢູ່ ຄັນວ່ານັ້ນກະຊິຊ່ວງແລງໆໜ້ອຍໜຶ່ງເນາະ. ພີ່ນ້ອງ ໄປຫຼິ້ນວິນຈະວ່າໄປຮອດເມືອງນອງພຸ້ນບໍ່ຈັກເນາະ. ຟ້າຝົນກະຕົກຮ່ຳຊ້ຳ. ໂອ້ຍ ພີ່ນ້ອງ ເວົ້າຂໍໂທດນຳ ມື້ເຊົ້ານີ້ຖອຍລົດເຂົ້າມາ ລົດຢຽບກົກພ້າວຂອງທາງພໍ່ເພິ່ນກິນ ຫັກໄປໜ້ອຍໜຶ່ງພີ່ນ້ອງເອີຍ. ໂອ້ຍ ສັດ ມັນໃນຊ່ວງເຮົາຖອຍລົດແລ້ວເຮົາກ້ຳກຶ່ງແດ່ນະພີ່ນ້ອງ ຢ້ານຕຳຫຼັກໄຟຟ້າແດ່ນະ ກໍກັບອັນນັ້ນແດ່ກໍເລີຍ ແຕ່ວ່າກໍຊົງບໍ່ຕາຍດອກ ແຕ່ວ່າຫັກ ມັນຫັກໜ້ອຍໜຶ່ງ. ເອົາ ຟັງເບິ່ງຕອນແລງຈັກໜ້ອຍຊະເນາະ. ເອົາ ບໍ່ເປັນຫຍັງຫັ້ນແຫຼະ. ພາກັນກິນເຂົ້າແລ້ວບໍ່? ກິນຮຽບຮ້ອຍແລ້ວ. ໂດຍ. ຍິ້ມກ່ອນ. ຢຸດ ຈ້ອງຫຍັງນີ້? ອັນໄຕ່ຂຶ້ນມານຳບັນໄດກີ້ນີ້ ນຶກວ່າບໍ່ຊ່າງ ຕົກໃຈເບິດ. ປ້າ ຄັນບໍ່ເບິ່ງ ຍັນກິ້ງລົງບັດ ພໍແຮງແລ້ວເຈົ້ານີ້. ບໍ່ໄດ້ລົມບໍ່ຫົວນີ້? ຮະ? ລົມຢູ່ບໍ່ຫົວນີ້? ຄັນລົມຫົວກໍມານີ້ ພໍແຮງແລ້ວນີ້. ລາວໄຫ້ຫະ ແລ້ວ ແລ້ວລາວໄຫ້ ອ້າຍມາ. ບໍ່ ເຫັນລຸງມານີ້ດີໃຈຢູ່ບໍ່? ມື້ເຊົ້ານີ້ຕື່ນນອນໃໝ່ເພິ່ນບໍ່ປານໃດ ມື້ເຊົ້ານີ້ເນາະ. ມີແຕ່ພະຍາຍາມໂຕນີ້ແຫຼະ ລັອກໄວ້ເດີນີ້. ເພິ່ນກຳລັງດື້ຊ້ຳ. ທີນີ້ກໍປີນມາຂຶ້ນຮອດຂັ້ນທີສາມພຸ້ນ. ກິ້ງກະລ່ອມລົງໄປແລ້ວບໍ່ແຮງແລ້ວເຈົ້າ. ລູກນີ້ລູກເມືອ ລູກເມືອໄດ້ ລູກເມືອ. ໄປຊະເດີ ມີແຕ່ຫັ້ນແຫຼະ ເວົ້າແລ້ວ ອັນລຸງຊິໄປເບິ່ງເທິງທາງນ້ອງອອນກ່ອນ ວ່າໄປເບິ່ງໄຟທາງນັ້ນກ່ອນ. ໂດຍ ຄິດວ່າຊິພວກມາຖາມທາງອາເຈືອງຈັກເລັກຈັກນ້ອຍຫັ້ນນະ. ຍັງບໍ່ທັນມາຢູ່ເນາະ. ອັນວ່າອ້າຍຖາມນະ ເຈົ້າຫ້າມຕົວະເດີ. ມີບັນຫາຫຍັງກັນຢູ່ບໍ່ຊ່ວງນີ້? ບໍ່ໄດ້ມີຫຍັງກັນບໍ່? ໂດຍ. ບໍ່ໄດ້ຜິດບໍ່ໄດ້ຖຽງກັນເນາະ? ໂດຍ. ເອົາ ກໍສະແດງວ່າເປັນນຳວຽກງານແຫຼະຊະເນາະ. ໂອເຄຊະເນາະ. ເອົາ ດຽວຈັ່ງໃດກໍຊິມາຫາໃໝ່ເດີ. ບາຍບາຍ ບາຍບາຍກ່ອນ. ມາຊະ ມາ ມານີ້ມາ ມາໃຫ້ລຸງມາ. ເອົາເດີ ໃສ່ກະເປົາກ່ອນ. ຮຽບຮ້ອຍ. ໂອ້ ແຂ້ວລາວອອກຫຼາຍແລ້ວເນາະ ບັດນີ້ເຕັມເລີຍ. ແຂ້ວເຕັມປາກເລີຍບັດນີ້. ໂອ້ ໃຜຮ້າຍນີ້ລະວັງເດີນີ້ ກັດໄດ້ຄົນແບບຊີ້ນີ້. ເອົາ ບໍ່ເອົາຫຼອກ ເອົາໄວ້ສາກໂຄມ ໄປໃຫ້ແມ່ເຈົ້າໄວ້ເດີ ຢ່າດຶກລົງໃດ. ເອົາໄວ້ ເອົານ້ອງຮັກນະ ຈັກໜ້ອຍບັນຫາ. ເນາະ ໄປ ໄປກ່ອນ ໄປກ່ອນ. ກິນນີ້ ພີ້ ຍ່າງໄຕ່ຂຶ້ນມາພີ້ ຮອດກິນນີ້. ໂອ້ໂທ້ ເພິ່ນເຜີແບບບໍ່ນັ້ນນັ້ນນີ້ ປາດໂທ້ ພີ່ນ້ອງ ກິ້ງລົງມາເດ້ນີ້ເນາະ. ໄປເດີ ໄປເດີ ໄປແລ້ວ ໄປແລ້ວ ດຽວມາໃໝ່ເນາະ. ເອົາ ກະດຽວຈັ່ງວ່າກັນໃໝ່ພີ່ນ້ອງເນາະ ຈັ່ງຕິດຕາມໄປນຳກັນອີກ ເພາະວ່ານ້ອງເພິ່ນອາດຈະໄປແລ່ນວິນນີ້ ຫຼືວ່າເຮັດວຽກນີ້ແຫຼະພີ່ນ້ອງ. ຕິດຕາມໄປນຳກັນອີກເນາະ. ໄປ ດຽວເຮົາໄປຕໍ່ກັນຢູ່ເຮືອນຂອງທາງນ້ອງອອນ ບັດນີ້ພີ່ນ້ອງເນາະ. ບັນຍາກາດຄຶ້ມຟ້າຄຶ້ມຝົນ ຟ້າຝົນປາຍໆລົງມາເນາະ ຟ້າຝົນດິນ. ພີ່ນ້ອງ ຄືເກົ່າຄືເດີມ. ເປັນຈັ່ງໃດເນາະ? ຮຽບຮ້ອຍແລ້ວບໍ່? ໄຟຮຽບຮ້ອຍແລ້ວບໍ່ເນາະ? ໃສ່ ຂຶ້ນໄປເບິ່ງກ່ອນ. ໄຟລາວນີ້ຢາກອັນນີ້ແດ່ຈັກໜ້ອຍເລີຍພີ່ນ້ອງ ເພາະວ່າເຂົາເຈົ້າຕໍ່ນີ້ແດ່ຈັກໜ້ອຍເນາະ. ເອົາ ສະບາຍດີ ຍາມຄ່ຳຍາມແລງ. ສະບາຍດີ. ຄັກຢູ່ບໍ່ບັດນີ້? ຮະ? ໄຄກວ່າເກົ່າຢູ່ບໍ່? ໂດຍ ແຕ່ເກົ່າ ໜຶ່ງມາກະ ມັນກະປອດໄພຫຼາຍອີກເດ້. ໂດຍ. ຕາມທີ່ຜູ້ຊຽງເບິ່ງນີ້ ເພາະວ່າຕອນຂຶ້ນມາເບິ່ງນີ້ ໂອ້ຍ ໂດຍ ຈັກແມ່ນສາຍຫຍັງສາຍຢາເນາະ ສາຍ ຫຍັງ ສາຍຫຍັງ ແບບ ເຫັນແບບ ນ້ອງບໍ່ຮູ້ເລີຍ ອັນຕະລາຍນີ້ແບບ ໂດຍ ມັນມອງເຫັນແລ້ວນະ ຄັນຊິເວົ້າຄວາມປອດໄພນີ້ບໍ່ມີເລີຍ. ໂດຍ. ຫຍັງຄືສຽງດັງແທ້ ໃຫ້ເພິ່ນງຽບໜ່ອຍ. ຂໍໄດ້ດຶງແຊມເລີຍ ເຮີ້ຍປ່າ. ໃຫ້ເພິ່ນບອກກັນເດີ. ໂດຍ. ເອົາ ນີ້ແຫຼະກະດອກໄຟນີ້ ໂຕນີ້ກໍຕໍ່ເນາະ. ໂດຍ. ຕໍ່ແລ້ວດຶງໄປເຮືອນຫຼັງນັ້ນ. ໂດຍ. ກໍໄຄຢູ່ ຄັນວ່າຕໍ່ກັບດອກຟືນດອກໄຟມັນ ຖ້າສາຍໄຟມັນໂອເຄກໍບໍ່ເປັນຫຍັງຫັ້ນນະ. ດຶງແຊມເລີຍໄປປະລະ. ໃສ່ເບິ່ງທາງນັ້ນ ເຈົ້າຫາຍ່າງໄປເບິ່ງພຸ້ນກ່ອນ. ໂຕນີ້ເພິ່ນກໍຕໍ່ມາໃຫ້ນີ້ບໍ່? ໂດຍ. ອໍ ນີ້ເດ້ເນາະ ຕອກກິບຕອກຫຍັງຮຽບຮ້ອຍແລ້ວພີ່ນ້ອງ. ລາວຕໍ່ເວລາມີເງິນນ້ອງຊິໃຫ້ເວັດເບິ່ງ. ໂທລະທັດ. ໂດຍ. ມັນບໍ່ຕິດເລີຍບໍ່? ເບິ່ງບໍ່ໄດ້ເລີຍ. ເປີດແບບນີ້ຄືອອກໄປ ບໍ່ເຫັນໜ້າຄົນ. ອໍ ຫຼອດພາບມັນເສຍແລ້ວ. ໂດຍ. ມັນລຸ້ນເກົ່າເນາະ ຄັນຊິເວົ້າໂທລະທັດກະພີ່ນ້ອງເອີຍ. ລູກເຮົາກາງຄືນແມ່ເປີດໂທລະທັດ ເຮົາວ່າເພແລ້ວລູກເອີຍ. ຮຽບຮ້ອຍ ບໍ່ໄດ້ເບິ່ງຊ້ຳ. ໂດຍ. ເຄີຍເບິ່ງກາຕູນເດ້. ເວລາເບິ່ງກາຕູນຍິ້ມນີ້ແບບບໍ່ໄດ້ ເພແລ້ວເບິ່ງບໍ່ໄດ້ ລູກເຮົາແອວເຮົາຄູ່ມື້ກໍອົດເອົາ. ເພາະມັນກະບໍ່ຕິ ເດັກນ້ອຍມັກເບິ່ງກາຕູນ ກໍມີແຕ່ປະມານນັ້ນແຫຼະເນາະ. ໂດຍ. ມີແຕ່ຖອດປັກໄຟໄວ້ ຖອດໃສ່ຊາໂຕນັ້ນນະ ນ້ອງອອນ ໂຕນັ້ນດຳໆ. ຖອດໂຕນີ້ ຖອດເອົາໂລດ ມັນບໍ່ໄດ້ໃຊ້ນະ ຖອດເອົາໂລດ. ປັກຟືນປັກໄຟໂຕໃດທີ່ມັນບໍ່ໄດ້ໃຊ້ນະ ຖອດເອົາໂລດ. ໂດຍ. ມັນໂທລະທັດມັນເສຍແລ້ວກໍຍັງຊິໄປສຽບປັກຢູ່ ມັນຊັອດໄດ໋. ໂດຍ. ເກັບໄວ້ເລີຍໂລດບາດນີ້. ອັນວ່າ ຫຍັບມາພີ້ບາດນີ້ ມາທົດສອບພີ້ກ່ອນ. ນີ້ເດ້ພີ່ນ້ອງເອີຍ ປັກໄຟຮຽບຮ້ອຍແລ້ວ. ໂຕນີ້ປັກດຶງມານີ້ເນາະ. ໂດຍ. ເຂົ້າໄປປັກໂຕນັ້ນພີ່ນ້ອງ. ມັນຊິມີສອງສາຍນະ ຊ່າງເພິ່ນດຶງໄປຫັ້ນພຸ້ນ. ນັ້ນກໍສຽບຢູ່ຫັ້ນປົກກະຕິຄືເກົ່າ. ໂດຍ. ຖ້າວ່າຢຸດໃຊ້ນີ້ກໍຖອດອອກເລີຍນີ້ ຖອດນີ້. ຄັນວ່າສຽບນັ້ນກໍຈັ່ງໃຫ້ສຽບໂຕນີ້ເດີ. ໂດຍ. ເພາະວ່າບໍ່ໄດ້ຕໍ່ຕົງເດ້. ອັນນີ້ເດ້ ໃຊ້ດອກໄຟເຮົາ ຢູ່ລຸ່ມ ມີສາມດອກເດ້. ຫ້ອງຄົວຢູ່ພຸ້ນເນາະ. ໂດຍ. ໂອ້ ຄັກດີນີ້. ໂດຍ. ເອົາ ນ້ອງ ກໍດີໃຈແບບ ແຕ່ເກົ່ານີ້ຈັກໃຊ້ຫຍັງ ໃຊ້ຫຍັງ ນ້ອງຢາກເຮັດກໍນ້ອງບໍ່ຮູ້. ເພາະຄັນວ່າຄົນຮູ້ກໍໄຄຢູ່ ສາຍ ໂດຍ ມະນຸງຕົງຕ້ວຍກໍເນາະ. ໂດຍ. ຄັນວ່າເວົ້າເຖິງຄືສາຍແບບມະນຸງຕົງຕ້ວຍກັບຄົນບໍ່ຮູ້ນີ້ ໂອ້ ອັນຕະລາຍເດ້. ໂດຍ. ເຮົາບໍ່ກ້າຄືກັນໄດ໋ແບບນີ້ ແບບຢູ່ຜູ້ດຽວ ຜູ້ຍິງບໍ່ຮູ້ຫຍັງ. ຕອນນັ້ນເດີນສາຍອັນເຮັດອັນນີ້ນະ ໃຜເຮັດໃຫ້ສາຍຕະກີ້ນະ? ລາວເຮັດໃຫ້. ໃຜ? ເຮືອນຕໍ່ໄຟ. ອ້າຍອັນຜູ້ນັ້ນຫັ້ນບໍ່? ໂດຍ ເອີຍ ນ້ອງ ເນາະ ໂພດດີໆ ສາຍໄຟກະ ນ້ອງກະຢາກເບິ່ງ ຢາກໃສ່ ກະຍັງຢ້ານໄດ້ໃສ່ຫຼາຍເດ້ ສາຍໄຟ ມັນຈັກສາຍ ຈັກຫຍັງ ສາຍຢາໂຕນີ້ໄດ້ສາຍ ໂຕນີ້ ອັນນີ້ບໍ່ມີໄຟໂຕນີ້ ບໍ່ມີ ໂຕນີ້ພັດລົມ. ເກັບມ້ວນໄວ້ອັນນີ້ ເອົາ ໂດຍ ເກັບມ້ວນໄວ້ໂລດ ຈັກໜ້ອຍລູກເຈົ້າຊິດຶງ ເກັບມ້ວນດຶງໄວ້ດີໆ. ຄັນວ່າເຈົ້າຢ່າໃຊ້ນະ ບັດນີ້ນັ້ນ ດຽວອ້າຍຊິບອກນີ້ ຄັນວ່າເຈົ້າຍາມເຈົ້າບໍ່ຢູ່ເຮືອນເດີ ໂດຍ ຫຼືວ່າເຮືອນຫຼັງນັ້ນບໍ່ໃຊ້ ຫຼືວ່າໃນກໍລະນີແບບວ່າເຈົ້າບໍ່ຢູ່ເຮືອນໄດ້ຊະ ລູກເຈົ້າຢູ່ເທື່ອມັນຫຼິ້ນໄຟຫຼິ້ນຫຍັງ ໂດຍ ເຈົ້າເອົາໂຕນີ້ລົງໂລດເດີ. ໂດຍ. ນີ້ສະວິດໂຕດຳນີ້ ນີ້ແບບນີ້ ໂດຍ ລົງເລີຍ ເຈົ້າໄປຫາກິນເລີຍບັດນີ້. ໂດຍ. ສະບາຍເລີຍບັດນີ້. ແຕ່ວ່າຖ້າວ່າບໍ່ມີຫຍັງເອົາລົງເລີຍ ແຕ່ວ່າຖ້າແບບວ່າມີຕູ້ອອກຕູ້ເຢັນຈັ່ງຊີ້ກະເອົາຂຶ້ນໄວ້ຕະຫຼອດເລີຍກໍໄດ້ເນາະ. ໂດຍ. ແຕ່ວ່າອັນນີ້ມັນກະສູງຢູ່ນະ ລູກເຈົ້າກໍອັນນັ້ນດອກ ບໍ່ເຖິງດອກນະ ແຕ່ວ່າ ໂດຍ ເຜື່ອໄວ້ຊື່ໆ ແລະເວລາບໍ່ຢູ່ກໍເອົາລົງ ເອົາຂຶ້ນກໍເອົາລົງ ມັນເປັນສະວິດເກີແບບເຮົາເອົາຂຶ້ນເອົາລົງເນາະ. ໂດຍ. ຕົວທຳມະດາຕົວນີ້ນະພີ່ນ້ອງ. ອັນນັ້ນກັບດັກຕົວນັ້ນນະ ມັນສາຍມັນລົ້ມເລີຍນະ ໃຫ້ ໂດຍ ອ້າຍລາວເຮັດອີກເດີນ້ອງອອນເດີ. ໂດຍ. ຈັ່ງນັ້ນມັນລົ້ມມາບັດຊິ ໃສ່ຫຼັກ ປຸກຫຼັກຍາວ ຫາຕັດຫຼັກໄມ້ມາຍາວໆ ກໍເຮັດດີໆຈັກໜ່ອຍ. ໂດຍ. ມັນຕ່ຳຈັ່ງຊີ້ ມັນຊັອດຫັ້ນຊັອດນີ້ ມັນຍາກ. ນີ້ນ້ອງເບິ່ງໄຄໆແດ່. ສະບາຍບໍ່ບັດນີ້? ໂດຍ ສະບາຍ ນ້ອງ ໂພດດີໆ ພີ່ນ້ອງເນາະ. ໂດຍ. ອັນນີ້ກໍ ບໍ່ຊຽງກໍບໍ່ໄດ້ຄິດຫຼອກໃນຈຸດນີ້ນະພີ່ນ້ອງເອີຍ. ອັນນີ້ກໍພໍດີທາງແມ່ແກ້ວກັບທາງເອື້ອຍເຈນ. ໂດຍ. ແມ່ແກ້ວຄືເກົ່າເນາະ ຄັນຊິວ່າເອື້ອຍເຈນນັ້ນລະ ໂດຍ ເພິ່ນຂຽນຂໍ້ຄວາມມາຫາ ແລ້ວກະໃຫ້ເອົາໂຕນີ້ໂຕເຕີມໃສ່ໃຫ້. ໂດຍ. ກໍເລີຍຊື້ມາ ແລ້ວກະນີ້ແຫຼະພີ່ນ້ອງ ຍິງໃສ່ເລີຍບາດນີ້. ໂດຍ. ສະບາຍແລ້ວ ມື້ນີ້ປອດໄພແລ້ວບາດນີ້. ໂດຍ. ສະວິດເກີນີ້ປິດໄຟນີ້ ນີ້ມັນງ່າຍນີ້. ແຕ່ເກົ່ານີ້ເຈົ້າສຽບປັກເອົາແມ່ນບໍ່? ໂດຍ ສຽບແບບນີ້ ສຽບເອົາແບບ ໂອ້ ພີ່ນ້ອງ ສຽບແບບໃນເຮືອນເຮົານີ້ ສຽບແບບນີ້ນີ້. ໂດຍ. ມະນຸງເຕີງຕ້ວຍນີ້ ໂຕນີ້ ປັກໄຟໂຕນີ້ຂອງໂຕນັ້ນບໍ່? ໂດຍ. ຖອດອອກເລີຍນີ້ ບໍ່ໄດ້ໃຊ້ນີ້ ຖອດອອກເລີຍ. ໂດຍ. ໂຕນີ້ເຮືອນລາວໃຊ້ຢູ່ເນາະ. ໂດຍ. ບໍ່ຕ້ອງຖອດອອກ ຄັນວ່າລາວບໍ່ໃຊ້ນະ ເຈົ້າຖອດໂຕນີ້ອອກເດີ. ໂດຍ. ແຄ່ນັ້ນລະ ເອົາງ່າຍໆຊະ ໄຟນີ້ ໂຕໃດທີ່ເຮົາໃຊ້ນີ້ ເຮົາຈັ່ງສຽບໄວ້ ໂຕໃດກະບໍ່ມີໝ່ອງໃຊ້ນະ ເຮົາຖອດອອກໄວ້ເລີຍເດີ. ເພື່ອຄວາມປອດໄພນີ້ແຫຼະ. ໄປ ຍ່າງລົງໄປເບິ່ງຫ້ອງຄົວກ່ອນບາດນີ້. ໂອ້ຍ ເປັນຈັ່ງໃດເນາະ ຊິຮຸ່ງຄັກກວ່າເກົ່າຢູ່ບໍ່? ອັນນ່າ ແລ້ວແຕ່ເຫິງເລີຍນະເນາະ. ໂດຍ. ວ່າໄຟຟ້າກໍລັບມື້ນີ້ພີ່ນ້ອງ. ອັນນ່າ ເຂົາເຈົ້າລັກໄຟ ຟ້າຝົນຕົກພາຍຸເຂົ້າ ແລ້ວ ອັນນີ້ຫຼອກໜຶ່ງຢູ່ນີ້ເນາະ. ໂດຍ. ນີ້ພີ່ນ້ອງ ຫຼອກໜຶ່ງຢູ່ນີ້ ແລ້ວກໍຢູ່ໃນເຮືອນຫຼອກໜຶ່ງ. ໃສ? ໂອ້. ເອົາແລ້ວບາດນີ້ ຮຸ່ງແລ້ວບາດນີ້ ສະບາຍແລ້ວ. ໂດຍ ສະບາຍ. ເປັນຫຍັງ ອັນວ່າ ແຕ່ວ່າອະນາຄົດກະ ຄັນວ່າຄືມີຕູ້ເຢັນ ຫຼືວ່າມີຫຍັງຕ່າງໆ ກະບໍ່ຍາກພີ່ນ້ອງເອີຍ ກະເຄີຍຊື້ເອົາສາຍມາເພີ່ມອີກ ກະປະມານຈັກ 10 ແມັດກໍໄດ້ ດຶງສາຍມາຈາກກະດານພຸ້ນ ແລ້ວກໍເອົາລົງມາອີກກະດານໜຶ່ງຢູ່ນີ້ກໍໄດ້ ເປັນເບຣກເກີກະດານນ້ອຍໜຶ່ງຢູ່ນີ້. ໂດຍ. ກຸນແຈນີ້ເລີຍ ປຶບ ນີ້ ໃສ່ຫຼ່ຽມຢູ່ນີ້ ຕຶບ ນີ້ກໍຕັ້ງຕູ້ເຢັນຢູ່ນີ້ ຄັນວ່າມີຫັ້ນນະ. ໂດຍ. ນ້ອງບໍ່ມີຕູ້ເຢັນ. ຮະ? ບໍ່ມີຕູ້ເຢັນ. ບໍ່ ເວົ້າເຖິງຊື່ໆຫັ້ນນະ. ໂດຍ. ເວົ້າເຖິງຄັນວ່າມີ ເນາະ ອັນເລື່ອງທາສີນີ້ກະ ອັນນີ້ພີ່ນ້ອງເອີຍ ຝົນຕົກ ຍັງບໍ່ທັນອັນນີ້ຢູ່ ມີແຕ່ວ່າພັງໄວ້ອີກຈັກໜ້ອຍກ່ອນ ເພາະວ່າຊິຍັງບໍ່ທັນໄດ້ຊື້ມາ ກັບມານາຊິຫາຄົນມາທາແດ່ແຫຼະພີ່ນ້ອງ ເພາະວ່າມັນກະທາຂ້າງນອກຂ້າງໃນລວມເບິດເລີຍນະພີ່ນ້ອງ ກະຊິຫຼາຍເຕີບຢູ່ ຄັນຊິເວົ້າກະ ຕ້ອງຫາຊ່າງຄົນທີ່ເພິ່ນນຽນ ແລ້ວເຮົາຈັ່ງໃຫ້ເພິ່ນມາທາໃຫ້. ກັບອັນມື້ນີ້ກະທາງຊ່າງເຮົາກະໂທມາພີ່ນ້ອງ ບໍ່ມີງານແລ້ວລູກເອີຍ ພໍມີງານໃຫ້ພໍ່ເຮັດອີກແດ່ບໍ່ ລາວວ່າ. ໂດຍ. ຊ່າງເຮັດນີ້ແຫຼະພີ່ນ້ອງເອີຍ ໂດຍ ຄອບຄົວນ້ອງອອນນີ້ແຫຼະ ກະແນວໃດພີ່ນ້ອງເນາະ ຕອນທີແລກກະວ່າຢາກໃຫ້ລາວໄປເບິ່ງຢູ່ບ້ານພຸ້ນແຫຼະ ຕາມທີ່ບໍ່ດີຄຸຍກັບບໍ່ຊຽງ ອັນບ້ານຂອງທາງປະຕູເມຍສອງເມຍຢູ່ບ້ານແກ້ງຫຼວງໃນ ວ່າຈະເຮັດເຮືອນໃຫ້ລາວ ແຕ່ວ່າຍັງບໍ່ທັນໄດ້ໂທຖາມທາງບໍ່ດີຢູ່ ເຈົ້າວ່າບໍ່ດີໄດ້ຊ່າງອື່ນແລ້ວບໍ່ຈັກ ກໍບໍ່ຮູ້ນະພີ່ນ້ອງ ຫຼືວ່າຈັ່ງໃດກໍຈັ່ງວ່າກັນ ເພາະວ່າຊ່າງເພິ່ນວ່າງນີ້ກະ ບາງເທື່ອກໍອາດຈະຍິງໃສ່ເຮືອນທາງນ້ອງປັອບກໍໄດ້ພີ່ນ້ອງ ທາງນ້ອງປັອບຕົວນີ້ກໍເຮົາເບິ່ງນຳກັນເນາະ ວ່ານຳກັນອີກເທື່ອໜຶ່ງ ຄືຕອນນີ້ຍັງລໍລະຫວ່າງກ້ຳກຶ່ງຢູ່ນະພີ່ນ້ອງ ກໍຢາກ ອັນນີ້ຢູ່ຊ່າງເພິ່ນກໍວ່າງງານຕອນນີ້ນະ ເພິ່ນໂທມາຖາມ ຖ້າບໍ່ມີງານເພິ່ນກໍຢາກເຮັດໃຫ້ ກໍຄືເຮົາເຫັນນຳກັນແຫຼະ ຊ່າງນີ້ທີມງານກໍເພິ່ນດູແລງານໃຫ້ດີພີ່ນ້ອງເອີຍ. ໂດຍ. ງານປູນງານໄມ້ ຖືວ່າງາມເດ້ນີ້ພີ່ນ້ອງເອີຍ ເຮືອນນ້ອງອອນນີ້ຄັກເດ້ ບໍ່ແມ່ນບໍ່ຊຽງບໍ່ວ່າຍ້ອງເດ້ ງານໂບກງານຫຍັງກໍອຽນ. ໂດຍ ລາວເຮັດລະອຽດເລີຍ. ຕີໄມ້ນະນົງນະແນງນະ ເບິ່ງນີ້ ງາມແບບກິບເລີຍ ໂອ້ ສຸດຍອດເລີຍ ງາມໆ ພີ່ນ້ອງເອີຍເນາະ ຄັກຢູ່. ນ້ອງເມືອແຕ່ເຮັດກະແຈລົດ ມື້ຫາກໍເມືອແຕ່ເຮັດກະແຈລົດ. ໃຜ? ເຮົານີ້. ແລ້ວແຫຼະ? ແລ້ວແລ້ວ. ປ່ຽນເທົ່າໃດນະ? 300,000. ປ່ຽນເປັນພວງທັງກຸນແຈແມ່ນບໍ່? ໂດຍ ເຮັດກະແຈໃໝ່ເດ້ ກະແຈເກົ່າຫັກ. ບັດເຮົາເມືອຮອດບົນທາງນັ້ນ ຫວຽດສາມຄົນ ຫວຽດຈັບລົດເຮົາ ເຮົາຕົກໃຈ ຕົກໃຈຈົນສັ່ນໝົດໂຕເຮົາ. ອ້າວ ເປັນຫຍັງເພິ່ນຄືຈັບລົດເຈົ້າ? ແບບລາວຈັບໃຫ້ໄປສົ່ງ ໃຫ້ໄປສົ່ງຢູ່ລະບ່າວເດ້ ໄປສົ່ງຢູ່ລະບ່າວແບບນ້ອງ ວ່າໄປສົ່ງໃນໃດຢູ່ລະບ່າວ ເວົ້າໄປຜູ້ຍິງຂະໜາດແລ່ນໄປຮອດບ້ານ ອັນ ໂດຍ ຢູ່ຊາຍແດນນີ້ກໍຊິລົ້ມແຫຼະ. ບໍ່ ເຮົາເວົ້າບໍ່ຮູ້ຫຍັງເລີຍ ນ້ອງຍັງຂີ່ລົດ ຍັງບໍ່ໄດ້ເຊັນ ເຮົາເວົ້າໃສ່ຫວຽດເດ້. ມື້ນີ້ບໍ່? ໂດຍ ມື້ນີ້. ຄ້າຍໆວ່າຫວຽດແຫຼະ ເຈົ້າຊິກັບໄປທາງລະບ່າວແຫຼະ ອັນນ່າ ຊິໃຫ້ເຈົ້າຄ້າຍໆຄືເປັນວິນມໍເຕີໄຊ. ໂດຍ. ໃຫ້ເຈົ້າໄປສົ່ງຢູ່ພຸ້ນ. ໂດຍ ໃຫ້ລາວໄປສົ່ງ ໃຫ້ເຮົາໄປສົ່ງຢູ່ຫວຽດ. ກໍນ້ອງເວົ້າໃສ່ຫວຽດ ແບບນ້ອງຍັງບໍ່ໄດ້ຂັບລົດ ຍັງບໍ່ໄດ້ເຊັນ ແລ້ວຫວຽດໃຫ້ເຮົາເງິນ ເຮົາຢາກໄດ້ເງິນ ແບບເອື້ອຍຫັ້ນ ເອື້ອຍເຮົາເວົ້າ ແບບເອື້ອຍເຈົ້າຂອງເຮືອນວັດນັ້ນເດ້ ເອື້ອຍວັດ. ເຈົ້າຂີ່ລົດໄດ້ເກັ່ງແລ້ວບໍ່ ນ້ອງອອນ ເຈົ້າຢາກໄປສົ່ງ ເວົ້າ. ໂອ້ຍ ບໍ່ເຮັດໄດ້ເນາະ. ໂດຍ ບໍ່ຄືດອກ ມັນອັນຕະລາຍເນາະ. ໂດຍ. ເຖິງຊິໄດ້ກໍມັນໄກໂພດເນາະ. ໂດຍ ຢາກໄປສົ່ງແດ່ ຢາກໄດ້ເງິນ. ໜຶ່ງມານີ້ ວ່າຊິເວົ້ານີ້ ເຖິງເຈົ້າຊິຂັບລົດເປັນກໍຕາມ ແຕ່ວ່າຖ້າມັນເປັນຜູ້ຊາຍ. ໂດຍ. ຜູ້ຊາຍບໍ່ຄືຜູ້ຍິງ? ຜູ້ຊາຍສອງ ຜູ້ຍິງໜຶ່ງ. ຍິງສອງຊາຍໜຶ່ງ ເຖິງເທື່ອເຈົ້າບໍ່ເປັນຜູ້ຍິງ ເຖິງເທື່ອໄປຮອດບ້ານ ເຂົາເຈົ້າເຮັດຫັ້ນເຮັດນີ້ມານີ້ຫຍຸ້ງອີກເດ້. ໂດຍ. ເພາະສະນັ້ນກໍຢູ່ໃນຂອບເຂດ ຢູ່ໃນເຮືອນໃນຊານກັບລູກກັບເຕົ້າກໍພໍເດີ. ໂດຍ. ອັນນີ້ອ້າຍບອກດ້ວຍຄວາມປອດໄພໄດ໋. ໂດຍ. ແບບນ້ອງແລ່ນໄປແລ່ນມາເດ້ ຢາກໄດ້ເງິນນຳຫວຽດ ໃຫ້ຫວຽດໄປສົ່ງ ກໍເອື້ອຍບອກ ຢ່າໄປລະ ຢາກໄດ້ເງິນກໍອອດເອົາ ຫາຂາຍໜໍ່ໄມ້. ດີລະເອື້ອຍ ຂອບໃຈຫຼາຍໆ ເອື້ອຍບອກ. ເອື້ອຍອັນນັ້ນບໍ່? ນ້ອງ. ໂດຍ ແບບເຮົານີ້ຢາກໄດ້ເງິນ ລູກໃນ ອັນເມຍໃນບ້ານ ໂດຍ ພີ່ນ້ອງເອີຍ ລາວແນະນຳກໍ ຄັນວ່າເຈົ້ານັ້ນນັ້ນ ໂອ້ຍ ແມ່ນເວົ້າດອກ ໂດຍ ຊຸມື້ນີ້ພີ່ນ້ອງ ກໍເຮົາເວົ້າໃສ່ເອື້ອຍ ໃຫ້ລູກເອື້ອຍໄປສົ່ງເລີຍເອື້ອຍ ເຮົາແບບຂີ່ລົດບໍ່ເປັນແລ້ວ ຂອບໃຈເອື້ອຍຫຼາຍໆ ເອື້ອຍບອກເດ້ ແບບນ້ອງນີ້ຢາກໄດ້ເງິນກໍຢາກໄປສົ່ງ ຢາກໄດ້ເງິນ ຢາກໃສ່ນ້ຳມັນເປືອງເດ້ ແລະໝົດເງິນໃສ່ກະແຈໃໝ່ເລີຍ ໃສ່ກະແຈໃໝ່ໝົດເງິນ ນີ້ ປ່ຽນໃໝ່ຮຽບຮ້ອຍແລ້ວເນາະ ໂດຍ ນີ້ຢາກໃສ່ນ້ຳມັນເປືອງອີກ ດູແລເອົາບາດນີ້ ຄ່ອຍເຮັດບາດນີ້ ຄ່ອຍວິດຄ່ອຍຫຍັງເອົາແຫຼະເນາະ ໂດຍ ໄປຊະພີ່ນ້ອງເນາະ ກໍຖືວ່າຫຼອກຟືນຫຼອກໄຟເຮົາຮຽບຮ້ອຍບາດນີ້ ຄັນວ່າມີຫຍັງເພີ່ມເຕີມກໍບໍ່ຍາກພີ່ນ້ອງ ກໍຈັ່ງວ່າກັນອີກເທື່ອໜຶ່ງເນາະ ໂດຍ ອັນນີ້ກໍສຳເລັດໄປດ້ວຍດີ ບໍ່ຊຽງຈ່າຍໃຫ້ທາງຊ່າງເພິ່ນ 300,000 ກີບພີ່ນ້ອງເອີຍ ຄ່າມາຕິດຕັ້ງ 300,000 ກີບ ເພາະວ່າເຮັດຈັ່ງໃດພີ່ນ້ອງເອີຍ ເຮົາໃຊ້ເພິ່ນ ເຮົາກໍຢາກຈ່າຍເພິ່ນນັ້ນແຫຼະ ແຕ່ວ່າແບບ ຫວຽດໃຫ້ 500,000 ເດ້ ໃຫ້ຫຍັງ? ໃຫ້ໄປສົ່ງໃຫ້ 500,000 500,000 ລົງບໍ່? ໂດຍ ຕົວໃດກໍຢ່າແລ້ວ ແຕ່ວ່າມັນ ໂດຍ ມັນໄກຫັ້ນແຫຼະເນາະ ໂດຍ ລະບ່າວເຈົ້າວ່າມັນໃກ້ບໍ່? ໂອ້ ໄກ ຂັບລົດຈັກນີ້ ໂອ້ຍ ຫູຫຼັບຕັບໄໝ້ເຕີບຢູ່ດອກພີ່ນ້ອງ ເພື່ອຊິຮອດ ໂດຍ ເນາະ ເອົາຢູ່ໃນຂອບເຂດເດີ ໂດຍ ຫາໜໍ່ມົງໜໍ່ໄມ້ມາຂາຍຄືເກົ່າຫັ້ນແຫຼະເນາະ ໂດຍ ເພາະວ່າຊ່ວງນີ້ກໍຫວຽດກໍເຂົາເຈົ້າຂ້າມບັດຂົວຂາດນະພີ່ນ້ອງ ໂດຍ ສົງໄສອາເຈືອງກໍຢ້ານແມ່ນໄປພຸ້ນບໍ່ຈັກພີ່ນ້ອງ ເພາະວ່າຍັງບໍ່ທັນ ໄປສົ່ງຫວຽດຄູ່ມື້ ເພາະວ່າໄປຖາມທາງກິນນີ້ກໍໄປແຕ່ເຊົ້າ ເພິ່ນຍັງບໍ່ທັນໄດ້ມາ ຢ້ານລາວຂ້າມໄປພຸ້ນລະ ຢ້ານຂ້າມໄປຫວຽດນາມພຸ້ນລະ ໄປສົ່ງພຸ້ນລະ ເບິ່ງ ຢ້ານແມ່ນລະເນາະ ໂດຍ ຫາກິນເຂົ້າ ເອົາ ກິນເນາະ ໂດຍ ເອົາ ສາພີ່ນ້ອງເນາະ ລາກ່ອນເດີ ສາພີ່ນ້ອງເນາະ ມີແຕ່ວ່າເນາະ ຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ແກ້ວກັບທາງອ້າຍເຈນເນາະ ແລ້ວກະທາງປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ທີ່ຕິດຕາມ ແລ້ວກະເບິ່ງນຳກັນ ມື້ນີ້ເນາະ ພີ່ນ້ອງ ຖືວ່າຫຼອດໄຟເຮົາກະຮຽບຮ້ອຍແລ້ວບັດນີ້ ມາເຫັນຄັ້ງແລກນີ້ ຈັກແມ່ນສາຍຫຍັງສາຍຢາ ໂອ້ ມາລົງຕົງຕົວເຫັນແລ້ວກະ ພີ່ນ້ອງເອີຍເນາະ ແກ້ໄຂໃຫ້ຮຽບຮ້ອຍແລ້ວ ພີ່ນ້ອງ ປອດໄພບາດນີ້ເນາະ ໂດຍ ທາງຜູ້ເບິ່ງ ທາງຜູ້ແຍງ ທາງຜູ້ໃຊ້ ທາງຜູ້ຮັບຜູ້ເບິ່ງນຳກັນບາດນີ້ເນາະ ໂດຍ ປອດໄພນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ເອົາ ລາກ່ອນ ບາຍບາຍເດີພີ່ນ້ອງເນາະ ສະບາຍດີພີ່ນ້ອງເນາະ ສະບາຍດີເດີ ໄປແຫຼະ ອັນຊ່າງນ້ຳປະປາຍັງບໍ່ທັນໄດ້ໃຫ້ເພິ່ນມາເບິ່ງໃຫ້ເນາະ ໂດຍ ເນາະ ພົວພັນເອງເດີເຈົ້າເດີ ໂດຍ ໄປພີ່ນ້ອງ ເຮັດໄດ້ຊະເນາະ ເດັກນ້ອຍຫຼາຍ ຈັ່ງວ່າກັນເນາະ.